ຫຼັງໃຫຍ່ຂະໜາດ ພະລາຊະວັງ ກຳແພງກໍບໍ່ທຳມະດາ. ສະບາຍດີກັນເບີດສູ່ຜູ້ສູ່ຄົນ ກັບບັນຍາກາດວັນກຳມະກອນ ວັນສຸກເນາະ ມື້ນີ້ວັນສຸກ ວັນທີ 1 ພຶດສະພາ ຫຼືວ່າວັນທີ 1 ເດືອນ 5 ທຸກຄົນ. ຕອນນີ້ເຮົາຢູ່ທີ່ເສັ້ນທາງເຂດຄຳສະຫວາດເນາະທຸກຄົນ. ຂວາມືເຮົາກໍເປັນທາງເຂົ້າສະຖານີລົດໄຟວຽງຈັນຄຳສະຫວາດ. ແຕ່ວ່າເຮົາມາທາງນີ້ກໍຊິອອກໄປທາງສົມສະຫງ່າ ອອກໄປສອດນາຄວາຍ. ສຳລັບເສັ້ນທາງສາມາດອອກໄປທາງ 450 ປີໄດ້. ມື້ນີ້ກໍຊິພາທຸກຄົນໄປກິນເຂົ້າປຸ້ນ ໄປກິນເຂົ້າປຸ້ນຢູ່ວັດໄຮຄຳເນາະ. ນີ້ຈະເປັນບັນຍາກາດເຂດບ້ານສົມສະຫງ່າ ເມືອງໄຊເສດຖາ. ມື້ນີ້ກໍງຽບໆທຸກຄົນ ແຕ່ລະບ່ອນເຂົາເຈົ້າພັກເນາະ ຫຼາຍຮ້ານປິດ ແລ້ວກໍຫຼາຍໆຄົນກໍອອກໄປທ່ຽວຢູ່ນອກເມືອງ ໄປທ່ຽວເມືອງເຟືອງ ໄປທ່ຽວນັ້ນແຫຼະ ຫຼວງພະບາງ ທ່ຽວວັງວຽງເນາະ ເພາະວ່າພັກຍາວເລີຍ 3 ມື້ ພັກຖືກວັນສຸກເນາະ ສຸກ ເສົາ ທິດເລີຍ. ເຂດນີ້ກໍກຳລັງມີການກໍ່ສ້າງຫຼາຍໆຢ່າງທຸກຄົນ ສ່ວນໃຫຍ່ກໍຊິເປັນເຮືອນພັກ ຫ້ອງແຖວຕ່າງໆ. ເຂດສົມສະຫງ່າ ບ່ອນຄຳສະຫວາດ ສົມສະຫງ່າ. ຄືຊ້າຍມືເຮົາກໍຊິມີສວນນ້ຳ ຈະມີສວນນ້ຳທະເລທຽມຢູ່ນີ້ ອ່າງລອຍນ້ຳ. ຢູ່ຊ້າຍມືທີ່ເຮົາເຫັນນີ້ເນາະ. ໂອ້ ມື້ນີ້ຄົນມາທ່ຽວຫຼາຍ. ມື້ນີ້ເຮົາກໍອອກມາກັບແອນນາຄືເກົ່າ ເພາະວ່າແອນນາເປັນໄຂ້ແດ່ມື້ນີ້ ເພິ່ນບໍ່ສະບາຍປານໃດ. ນັ່ງທາງກາງລົດເນາະນີ້ ສະບາຍນະ ລົດນີ້ມັນກວ້າງ ຂີ່ໄປຊ້າໆ. ເຊິ່ງວ່າວັດໄຮຄຳກໍຫ່າງຈາກຫ້ອງເຮົາຢູ່ປະມານ 7 ກິໂລແມັດ. ແຖວນີ້ເຂົາເຈົ້າຂາຍຂະໜົມກ້ວຍ. ຍາມນີ້ເປັນຍາມໝາກຖົ່ວລຽນ ໄປທາງໃດກໍເຫັນເຂົາເຈົ້າຂາຍໝາກຖົ່ວລຽນ. ທາງຂວາມືນີ້ກໍຊິເຂົ້າໄປທາງຄຸກດັດສ້າງສົມສະຫງ່າເນາະ. ມື້ນີ້ຜູ້ຄົນກໍກຳລັງອອກມາຢູ່ ແຖວນີ້ກໍມີເຮືອນຈັດສັນເນາະ ທີ່ເຂົາເຈົ້າສ້າງຂາຍ. ຊ້າຍມືກໍເປັນທາງເຂົ້າສະໜາມຍິງປືນ 5 ເມສາ. ເສັ້ນທາງເມື່ອກີ້ນີ້ກໍອອກໄປສອດພຸ້ນເນາະ ສອດອອກໂຊກຄຳພຸ້ນນະ ສາມາດຂີ່ອອກສອດຄຳ ແສງສະຫວ່າງໄດ້ເດ້. ດນີ້ດິນຈັດສັນກໍຄ່ອນຂ້າງວ່າເບິດແລ້ວເນາະ. ແຕ່ກ່ອນເຂົາເຈົ້າເຮັດຫຼາຍ, ດຽວນີ້ກໍເລີ່ມເບິດລະ, ເຂົາເຈົ້າມາຊື້ເບິດລະແຖວນີ້ ດິນຈັດສັນ. ແພງເຕີບ ດິນແຖວນີ້ກະຫ່າງຈາກທາດຫຼວງປະມານ 10 ກິໂລ. ແມັດກາເລໜຶ່ງປະມານ 3000 ຫາ 4000 ບາດໃນເຂດນີ້. ຄັນແຄມທາງກະປະມານແມັດລະໝື່ນ ແມັດໝື່ນສອງໝື່ນບາດນີ້ລະ ຕາມເສັ້ນທາງ ທາງໃຫຍ່ຄືຈັ່ງຊີ້. ສົມສະຫງ່າຮ່ອມເກົ້າ. ດຽວໄປເບິ່ງກັນເນາະ. ມື້ນີ້ກະຊິໄປເຮັດບຸນແດ່ ແລ້ວກະໄປກິນເຂົ້າປຸ້ນເນາະ, ພາທຸກຄົນກິນເຂົ້າປຸ້ນ. ມັນເປັນລົດຊາດດັ້ງເດີມນະທຸກຄົນ, ລົດຊາດມັນຄືເຂົ້າປຸ້ນແບບເຮົາກິນຢູ່ບ້ານເຮົາ ຄືກິນຢູ່ບ້ານນອກອີ່ຫຍັງ, ບໍ່ມັນຫຼາຍ ອອກເຄັມໆໜ້ອຍໜຶ່ງ. ແຊບນະ. ຊ້າຍມືນີ້ຈັກເຮືອນໃຜ ຫຼັງໃຫຍ່ຂະໜາດ ພະລາຊະວັງ ກຳແພງກໍບໍ່ທຳມະດາ. ປ້ອມທາງເຂົ້ານີ້ແບບອະລັງການ. ຄົນລາວມັກເຮັດເຮືອນໃຫຍ່ເນາະ, ບໍ່ມັກແບບສ້າງແບບອັນນັ້ນນະ ອາພາດເມັນ ຕຶກສູງໆໄວ້ໃຫ້ຄົນເຊົ່າ. ສ່ວນໃຫຍ່ເຂົາເຈົ້າມັກເຮັດທຸລະກິດແນວອື່ນ, ສ່ວນໃຫຍ່ເປັນອາພາດເມັນ ເປັນຄອນໂດຕ່າງໆ, ສ່ວນໃຫຍ່ເປັນຕ່າງປະເທດເນາະ ມັກມາລົງທຶນ. ຄົນລາວກໍບໍ່ຄ່ອຍເຮັດປານໃດ. ຄົນລາວຊິໄປເຮັດດ້ານບໍ່ແຮ່ ດ້ານຫຍັງຫຼາຍໆຢ່າງ ເປັນບໍລິສັດສ່ວນໃຫຍ່. ຕອນນີ້ເຮົາກໍມາໃກ້ຊິຮອດແລ້ວທຸກຄົນ. ໃກ້ຊິຮອດວັດໄຮຄຳແລ້ວເນາະ. ນີ້ສຳລັບຜູ້ໃດທີ່ມາກໍມາລ້ຽວຂວາຢູ່ບ່ອນນີ້ເນາະ, ຫ່າງຈາກສີ່ແຍກນາຄວາຍມາປະມານ 200 ແມັດ ກໍຈະເປັນວັດໄຮຄຳ ວັດສີສຸວັນ. ໂອ້ ຄົນມາຫຼາຍເດ້ມື້ນີ້. ມື້ນີ້ຄົນມາຫຼາຍ ມັນເປັນວັນກຳມະກອນ ມີເຂົາເຈົ້າເສບພ້ອມ. ນີ້ເນາະ ວັດກະສວຍງາມ. ພະໃຫຍ່ເພິ່ນກະເຮັດຕອນນີ້ໃກ້ຊິແລ້ວແລ້ວເນາະ. ດຽວໄປເບິ່ງບັນຍາກາດນຳກັນທຸກຄົນ ໄປກິນເຂົ້າປຸ້ນນຳກັນເນາະ. ເດ້ ເຂົາເຈົ້າມາເຮັດເສຍຂອງສູດລົດນ້ຳ. ພະໃຫຍ່ເພິ່ນເຮັດໃກ້ຊິແລ້ວລະ. ມື້ນີ້ກໍມາກັບແອນນາຄືເກົ່າ. ໄປຫາກິນເຂົ້າປຸ້ນບັດນີ້. ເກືອປາກ່ອນເນາະ ຈັ່ງໄປກິນເຂົ້າປຸ້ນ. ເພິ່ນກະຊິເສີບທຸກວັນເສົາວັນທິດ ມື້ນີ້ເປັນວັນພັກ ເພິ່ນກະມາເສີບເນາະ ຮ້ອງເພງ ເຮັດໃຫ້ວັດຄຶກຄື້ນ. ໄປເກືອບ່ອນປາຫຼາຍ ໆ ໂຄສົກເພິ່ນບໍ່ບິນແລ້ວຕອນນີ້ເນາະ. ໄປບ່ອນເຂົາເຈົ້າຜູກປາຫຼາຍໆ ບ່ອນເກືອປາໃຫຍ່ປະ. ເອົາ ເກືອປາໃຫຍ່ ຍ່າງເຂົ້າໄປ ເຂົ້າໄປ. ປ່ອຍແມ່ ໂອ້ ໂຕຂອງທານ ກິນໃນນາກໍໄດ້ເດ້ ໄປ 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 ພໍ່ລຸງ ໄປ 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 ປ່ອຍຂາລົງໄປ ຂາຂາດລົງໄປ ປ່ອຍຂາລົງໄປແມ່. ໂຕໃຫຍ່ຂະໜາດ. ໃຫຍ່ຂະໜາດ ປາໃນຄຳ ປາຄາບ ປາຄາບກໍໃຫຍ່. ຫຍັງນີ້? ປານິນ. ຫຼາຍໆເລີຍ ບັດນີ້ຈັກຍັງຫຼືບໍ່ ມື້ນີ້ຄົນມາຫຼາຍ. ເກັບດີໆ ດຽວມັນຊິຂວ້ຳ. ໄປກິນເຂົ້າ ໄປລ້າງມືໄດ້ປະ? ຮະ? ໄປລ້າງມື. ໄປຊື້ເຂົ້າປຸ້ນກ່ອນ. ເຊັດໝູ່ມາ ມາເຊັດໝູ່ມາ. ຄົນຫຼາຍຄືບຸນເລີຍ. ບ່ອນນີ້ກໍເຂົາເຈົ້າຂາຍອຽນຂາຍປາ ຜູ້ໃດຢາກຊື້ປ່ອຍ ສາວ ປ່ອຍອຽນ ປ່ອຍປາ. ມັດສະລີເທົ່າໃດເນາະ? ເຂົ້າປຸ້ນແດ່ຖ້ວຍໜຶ່ງ. ເຂົ້າປຸ້ນຖ້ວຍໜຶ່ງ. ຮະ? ຕິ. ຄັບ ເຫຼືອ 25,000. ຄົນຫຼາຍຂະໜາດ. ແຈ້ງເຂົ້າມາພີ່ນ້ອງ ໂອ້ຍ ຂອບໃຈຫຼາຍໆເດີ ພີ່ນ້ອງ ມາຂະໜາດໃດຕາມເຂົ້າມາກິນມາທານມາໂຮມໝູ່ ຕໍ່ຍອດຕໍ່ໄປນຳກັນ ບຸນຄຳນຳສູ່ເດີພີ່ນ້ອງເດີ. ມື້ນີ້ວັນວິສາຂະບູຊາ ວັນຜ່ານໄປລາວ ຈົນສາວທີ່ງາມຝັງໃຈ ຈຶ່ງຮ້ອງເພງຝາກຝັງ ສາວ ໄປໃສນໍ ເມື່ອໃດຕ້ອງຄິດໄກ ກະຮອດອິນ ໄປ. ເບິ່ງລູກປາຢູ່ກ້ອງຄົວ. ຈະປ່ອຍ. ບໍ່ມີ ມີພີ່ນ້ອງຫີນເຫີບ ພີ່ນ້ອງຫີນເຫີບ ໄປວຽງຈັນ. ຄົນຫຼັ່ງມາຫຼາຍຂະໜາດ. ມື້ນີ້ກໍເປັນວັນກຳມະກອນ ແລ້ວກໍວັນປະສູດ ແລ້ວກໍວັນປະລິນິບພານຂອງພະພຸດທະເຈົ້າເນາະ. ຮະ? ເບິ່ງອັນນັ້ນ ເຮັດບຸນກ່ອນ ທຳບຸນອັນນີ້. ຮະ? ເດີ ມື້ນີ້ວັນພະພຸດທະທຳປະສົງເດີ ວັນພະພຸດທະເຈົ້າມື້ນີ້. ຂ້ານ້ອຍຂໍທຳບຸນໃສ່ເງິນເດີ. ເງິນບາດສະຫວັນ ພະໃຫຍ່ເນາະ. ເດ້ ຕອນນີ້ເພິ່ນກຳລັງສ້າງຊິແລ້ວລະ ໃກ້ຈະແລ້ວລະ. ເອົາ ກໍປະມານນີ້ທຸກຄົນ ສຳລັບຄລິບນີ້ເນາະ ພາທຸກຄົນມາເບິ່ງມາຊົມ ແລ້ວກະມາກິນເຂົ້າປຸ້ນ.